ມາອີກແລ້ວ ມາອີກແລ້ວພີ່ນ້ອງ ເມນູລະດູຮ້ອນ ມັນຕ້ອງເມນູນ້ຳປັ່ນ ເຄື່ອງຂຽວເຮົາ ມາອີກແລ້ວ. ປັ່ນຫຍັງມື້ນີ້? ປັ່ນຜົນລະໄມ້ເນາະ ແຕງໂມ. ມື້ນີ້ເຮົາກໍຈະມາຄວັກ ຄວັກເອົາເນື້ອມັນ ເຮົາກໍຕ້ອງເອົາໃນມັນອອກພ້ອມເນາະພີ່ນ້ອງເນາະ. ນີ້ ໝາກແຕງໂມ ໃນອອກແດ່ ປັ່ນແບບ ໂອ້ຍ ຫວານໆ ເຢັນໆ ຊື່ນໃຈເລີຍ. ເມນູນີ້ຫັ້ນ ຖ້າໃຜບໍ່ຢາກນຳນະ ໄປຫາໝໍໂລດ. ຊ່ວງຮ້ອນໆ ແບບນີ້ຫະ ມັນຕ້ອງເມນູນ້ຳ ນ້ຳຫວານ ນ້ຳເຢັນ ມັນຈັ່ງຊື່ນໃຈ. ເນື້ອແຕງໂມນີ້ ຫວານ ຊີມກ່ອນພີ່ນ້ອງເອີຍ ຫວານ ຫວານ. ໃນອອກ ມາເດີ ໃຜຊິສັ່ງ ສັ່ງໄດ້ ນ້ຳປັ່ນແຕງໂມ. ຮ້ອນໆ ແບບນີ້ມັນຕ້ອງເມນູນີ້ເທົ່ານັ້ນ ໜຶ່ງໃນດວງໃຈຊ່ວງນີ້ເນາະ. ໃນອອກກ່ອນ ມາເດີ ບາດນີ້ ປັ່ນໄດ໋ເຮົາ ໝາກແຕງໂມລົງໄປ ເນື້ອຫຼາຍໂພດເນາະ. ເຮົາກໍຊິໃສ່ນົມຂຸ້ນຫວານເນາະ ໃຜບໍ່ມັກໃສ່ເປັນນົມ ເປັນນ້ຳເຊື່ອມກໍໄດ້ເນາະ ກໍໄດ້. ອັນນີ້ໃສ່ແຕ່ນົມຂຸ້ນຫວານເດີ ເພາະວ່າເຮົາບໍ່ໄດ້ໃສ່ນົມສົດ ໃສ່ແຕ່ອັນນີ້ພໍ ເພື່ອໃສ່ນ້ຳແຂງ ເອົາພໍ ຊິຫວານເກີນໄປ ໝາກໂມກໍຫວານແລ້ວ. ຖ້າໃສ່ນົມສົດແບບ ກິ່ນພວກຜົນລະໄມ້ພວກນີ້ມັນຊິຫາຍໄປເນາະ ນົມສົດມັນຊິກົບເບິດຫັ້ນນະ. ເຮົາຕ້ອງການໃຫ້ມັນຄົງແບບກິ່ນຜົນລະໄມ້ຢູ່ຫັ້ນນະ. ນີ້ ໂບລານແຮງ ຄືແບບສະໄໝກ່ອນເຂົາຂາຍນ້ຳອ້ອຍນ້ຳຫຍັງໃສ່ກະຕິກໄວ້ໃນນ້ຳແຂງນະ ໂບລານ ຄົງຄວາມເປັນໂບລານ. ໃສ່ນ້ຳແຂງລົງໄປ. ໄດ້ບໍ່? ນ້ຳແຂງຫຼາຍໂພດ ຢ່າມັນ ມັນຊິໜືດເກີນໄປບໍ່? ປັ່ນໄດ້ໄໝເອີຍ? ບໍ່ແດງປານໃດ ເປັນນຳເຮົາໃສ່ນົມຂຸ້ນເນາະ. ຖ້າໃສ່ນົມສົດເລີຍແຮ່ງບໍ່ແດງເລີຍ. ໃສ່ເນື້ອແຕງໂມເພີ່ມອີກ. ແລ້ວ ວ້າວ. ຫອມ ມາໃສ່ແກ້ວ. ໂອ້ ຟອງ ນີ້ ຍັງເຫຼືອຢູ່ ມັນຊິລົ້ນ. ນີ້ ນ້ຳແຕງໂມປັ່ນອອກສີຊົມພູອ່ອນໆ ສີພີດໆ. ຊີມເບິ່ງດູ. ແຊບ ອະລ່ອຍ ຊື່ນໃຈ. ຮັບສັກແກ້ວໄໝຄະ? ຍັງບໍ່ແມ່ນຫຍັງ ສາວເຊເວັ່ນເດີ ຊາລາເປົາຂະໜົມຈີນ. ມາພີ່ນ້ອງ ແກ້ວທີສອງເນາະ ຕາກ້ອງຂໍອີກແກ້ວໜຶ່ງ ຂໍນ້ຳແດງວ່າຊັ້ນ. ລົງໄປ. ໂອ້ ເປີດຮ້ານຂາຍນ້ຳປັ່ນລະຂ້ອຍນີ້. ໃສ່ນ້ຳແດງ ໃສ່ລົງໄປ. ຈັກໜ້ອຍ ເພື່ອນ້ຳແຂງ. ອາຊີບເກົ່າເດ້ພີ່ນ້ອງ ອັນນີ້ນະ ຂາຍນ້ຳປັ່ນ ຂາຍພວກກາແຟນະ ອາຊີບເກົ່າເດ້ ເປັນແມ່ຄ້າກາແຟເກົ່າ. ແຕ່ກໍວາງມືໂດນຫຼາຍປີແລ້ວ. ໃສ່ນົມຂຸ້ນ ແລ້ວກໍໃສ່ນົມຂຸ້ນຈືດ. ໂອ້ ປັ່ນເນາະບາດນີ້. ລືມໃສ່ນ້ຳ ໜືດ. ຝາກໍໄດ້ກະລຸກກະເລັກ ກະລຸກກະເລັກຢູ່. ໜືດໂພດ. ຈົບ ສະມູດຕີ້ຄັກ. ກໍສີມັນງາມຄັກ. ອັນນີ້ເຂັ້ມຂຸ້ນ ຫອມ ສີຊົມພູເນາະ ປະທະກັບສີຊົມພູອ່ອນ. ເມນູທີ່ເຮັດໃຫ້ຈະເລີນອາຫານ. ໂອ້ ເອີ້ນຖືກບໍ່? ເຂົ້າມັນກິນບໍ່ແຊບເທົ່ານ້ຳຫັ້ນນະ ຄວາມໝາຍນະ ເອີ້ນກໍບໍ່ຖືກ. ກິນບ່ອຍທີ່ສຸດ ດຸທີ່ສຸດຄືນ້ຳ. ສີງາມໆ ແຄ່ສີກໍກິນຂາດລະໂຕນີ້. ມາຊິມ. ເມນູນີ້ ນ້ຳແດງນີ້ມັນຈະມີລົດສະຕໍເບີຣີນະ ມັນຈະຫວານໆ ປ່ຽວໆ ໜ້ອຍໜຶ່ງ ຫອມໆ ແຊບເມນູນີ້. ສຸດຍອດເລີຍພີ່ນ້ອງ ນ້ຳປັ່ນແຕງໂມກັບປັ່ນນ້ຳແດງ. ອັນນີ້ໃຜຊິກິນນຳ ປາແກ້ວບັກໃຫຍ່ ບໍ່ແກ້ວທຳມະດາເດ້. ວ້າ ແຊບທັງສອງ ເລືອກເອົາ ໃຜຊິກິນເມນູໃດ. ມາເດີພີ່ນ້ອງ ຈັດເມນູສອງເມນູ ສອງແກ້ວເລີຍ ຜູ້ລະແກ້ວກັບຕາກ້ອງ. ຍາມຮ້ອນນີ້ຍອມຮັບເລີຍວ່າ ກິນນ້ຳເທົ່າໃດກໍບໍ່ອີ່ມ ກິນແຊບຫຼາຍ ແຊບກວ່າກິນເຂົ້າ ກິນເຂົ້ານີ້ບໍ່ຄ່ອຍປານໃດເນາະ ມາລຳມາລອຍ. ກິນແລ້ວກະບໍ່ຄ່ອຍຍ່ຽວ ຈັກເປັນຫຍັງເນາະຍາມນີ້ ຖ້າເປັນຍາມໜາວ ມັນກິນໜ້ອຍດຽວກະຍ່ຽວດຸ. ກິນກາງຄືນກະນອນເສີຍ. ມາພີ່ນ້ອງ ກິນນຳກັນທຸກຄູ່ທຸກຄົນ. ນີ້ເມນູຄາຍຮ້ອນເຮົາ ແມ່ນໃຜຢາກກິນກະຍື່ນມືອອກມາເດີ. ເອົ້າ ຍື່ນມືອອກມາ. ຮຽບຮ້ອຍ ເມນູຂອງເຮົານີ້ ຈັດສອງເມນູເລີຍ. ດຽວຖ້າຕິດຕາມຄລິບໜ້າ ແລ້ວເຮົາຈະພາປັ່ນຫຍັງອີກ ຫາຫຍັງມາປັ່ນ. ຕ້ອງໝາກລະມຸດພີ່ນ້ອງ ມັນຈັ່ງແຊບ. ໝາກລະມຸດນີ້ກໍຄືມັນເປັນທີ່ນິຍົມຂອງໃຜຫຼາຍໆຄົນ ມັກໄດ້ນ້ຳໝາກລະມຸດປັ່ນນີ້ ມັນຈະຫອມເນາະ. ແຕ່ຍາມນີ້ຈັກມີບໍ່ມີເນາະ ດຽວເຮົາກໍຕ້ອງໄປເບິ່ງ ບໍ່ຮູ້ວ່າຊິມີບໍ່ ບໍ່ແມ່ນໝົດຍາມມັນແລ້ວກໍບໍ່ຈັກເນາະ ເນາະ. ຫັ້ນແຫຼະ ຄລິບນີ້ກະມາເດີ ໃຜຊິກິນນຳກັນ ພົບກັນໃໝ່ຄລິບໜ້າເນາະ. ສຳລັບມື້ນີ້ ບາຍບາຍ.